ອ້າວ ຕໍ່ຈາກຄລິບທີ່ແລ້ວເນາະ ຫຼັງຈາກເອົາແລັກໃສ່ແລ້ວ ແລັກມັນໄຫຼເນາະ ແລັກມັນບໍ່ໄຫຼ ລົມບໍ່ເຂົ້າຖັງ. ບາດນີ້ສົ່ງໄປໃຫ້ຮ້ານເຂົາປ່ຽນໃຫ້ແຫຼະ ຮ້ານເຂົາປ່ຽນຕົວໃໝ່ໃຫ້ເລີຍເນາະ. ອັນນີ້ກໍລອງເຕີມລົມເຂົ້າລະ ລົມເຂົ້າມາຢູ່ໃນແລັກ ລົມເຂົາຕັ້ງໃຫ້ຮຽບຮ້ອຍແລ້ວນີ້. ພໍດີຕັ້ງມາ 12 ເນາະ ລົມຢູ່ໃນແລັກນີ້. ລໍຖ້າດົນພໍສົມຄວນເນາະ ປະມານ 4-5 ມື້ພຸ້ນແຫຼະ. ເຈົ້າຂອງຜູ້ຢາກໄດ້ກໍຢາກໄດ້ແລ້ວນີ້ ມານັ່ງຖ້າຢູ່ນີ້. ເອົາ ດຽວຊິປະກອບເຂົ້າກ່ອນເນາະ ດຽວຈັ່ງມາເບິ່ງນຳກັນ. ເພິ່ນຊິໄປຕັ້ງກ້ອງເອງເພິ່ນວ່າ. ດຽວປະກອບເຂົ້າຖັງສູບລົມເຕີມລົມກ່ອນບາດນີ້. ອ້າວ ອັນນີ້ກໍເປັນແລັກໂຕຊຸດກ່ອນເນາະ ທີ່ວ່າແລັກມັນ ລົມມັນບໍ່ເຂົ້າ ລົມມັນບໍ່ເຂົ້າແລັກເນາະ. ເຮົາກໍໄດ້ສົ່ງໄປໃຫ້ທາງຮ້ານເຂົາແກ້ໄຂເນາະ ທາງຮ້ານເຂົາກໍປ່ຽນໂຕໃໝ່ມາໃຫ້ເນາະ. ປ່ຽນໂຕໃໝ່ມາໃຫ້ກໍມາແກະ ມາລອງໃສ່ເບິ່ງເນາະ ມາລອງໃສ່ເບິ່ງລຸ້ນນຳກັນວ່າມັນຊິໄດ້ຫຼືບໍ່ໄດ້ເນາະ. ອັນນີ້ກໍເປັນຄລິບທີ່ເຮົາຖ່າຍໄວ້ເນາະ ເພື່ອວ່າເປັນຫຼັກຖານ. ເອົາ ມີຄົນຖາມມາວ່າບລັອກແກນຈັກມິນ ຈັກມິນເນາະ. ກ້ອງກໍບໍ່ຈັບ. ນີ້ເດີ ບລັອກແກນ ເບິ່ງເອົານີ້ ປະມານ 2 ມິນ ຫຼື 3 ມິນນີ້ແຫຼະ. ບໍ່ມີເຄື່ອງວັດຊ້ຳເນາະ. ເອົາ ດຽວລອງເຕີມເຂົ້າຖັງກ່ອນບາດນີ້ ເຕີມລົມເຂົ້າກ່ອນ. ສູບໄຟຟ້າກໍບໍ່ມີ ມີແຕ່ສູບມືນີ້ ເມື່ອຍແລ້ວບາດນີ້. ເອົາ ອັນນີ້ກໍປະກອບຮຽບຮ້ອຍແລ້ວເນາະ. ລຸ້ນນີ້ເຂົາເອີ້ນວ່າ K2 ເນາະ ຫຼືວ່າ K2 ເນາະ ເປັນງານຂອງຫວຽດນາມເນາະ. ແຕ່ວ່າໃນທີ່ວ່າເຂົາຂຽນໄວ້ໃນປືນ ໃນໂລໂກ້ຂອງເຂົານີ້ ມັນເປັນ Made in Sweden ເນາະ. ແຕ່ວ່າໜ້າຈະເປັນຂອງທີ່ວ່າຜະລິດໃນຫວຽດນາມເນາະ. ອັນນີ້ກະມີ FC ເນາະ ຝັ່ງໄທ ຫຼາຍຄົນກະມາຄອມເມັນຖາມເນາະວ່າ ສົ່ງປະເທດໄທບໍ່? ອັນນີ້ກະຕ້ອງຂໍໂທດນຳເດີ ເຮົາບໍ່ໄດ້ສົ່ງເດີ ປະເທດໄທເດີ. ອັນນີ້ເພາະວ່າມັນສົ່ງຍາກຫຼາຍເນາະ ນອກຈາກທ່ານຊິຂ້າມມາຊື້ເອງເນາະ. ຂ້າມມາຊື້ເອງ ມາຊື້ແຕ່ຊຸດໂລດ ຊຸດຄ້ອນ ຊຸດອັນນີ້ໄປກະໄດ້ຢູ່ເນາະ. ແຕ່ວ່າເຮົາບໍ່ໄດ້ສົ່ງເດີ ຝັ່ງໄທເດີ ຂໍໂທດ FC ຫຼາຍໆເດີ ຝັ່ງໄທ ທີ່ວ່າມາຄອມເມັນຖາມເນາະວ່າສົ່ງບໍ່ ສົ່ງບໍ່ ເຮົາບໍ່ໄດ້ສົ່ງເນາະ ຂໍໂທດຫຼາຍໆ. ໂຕນີ້ມັນເປັນຂອງຫວຽດນາມເນາະ ລາຄາຖືກຫຼາຍ ປະມານ 12,000 ໝື່ນປາຍໆເນາະ ໝື່ນປາຍໆ ຫຼື 12,000 ລາຄາປະມານ 12,000 ເນາະ ແຕ່ວ່າໄດ້ຄົບເບິດເລີຍ ໄດ້ທັງກ້ອງທັງສູບນະ ແຖມລູກໃຫ້ກັບໜຶ່ງເນາະ ຊຸດພ້ອມຍິງ ຖ້າຄິດເປັນເງິນໄທປະມານ 12,000 ເນາະ. ສຳລັບຮູບໂຕນີ້ກໍເປັນງານໄທເນາະ ທີ່ເຮົາປະກອບຄັ້ງແລກເນາະ ຄັ້ງແລກໃນຊີວິດເນາະ ທີ່ປະກອບງານໄທ. ອັນນີ້ກໍເປັນກະບອກທີສອງເນາະ ທີ່ປະກອບໃຫ້ໝູ່. ອັນນີ້ຂອງງານໄທເຮົາວ່າມັນຈຸກຈິກ ງານໄທເຮົາວ່າມັນຈຸກຈິກເນາະ ບັນຫາມັນຫຼາຍເນາະ ບໍ່ຄືງານຫວຽດນາມ ປັບແຕ່ງກໍຍາກງານໄທນີ້. ງານໄທນີ້ປັບແຕ່ງຍາກຫຼາຍເນາະ ຈູນຍາກຫຼາຍ ບໍ່ຄືງານຫວຽດນາມເນາະ. ຕັ້ງກ້ອງ ບລັອກແກນ ວາວ ປັບສະປຣິງໜ້ອຍດຽວກໍໄດ້ແລ້ວ ງານຫວຽດນາມນີ້. ງານໄທນີ້ ໂອ້ຍ ຍາກແຮງ ບັນຫາຫຼາຍ ຈຸກຈິກໂນ່ນນີ້ນັ້ນເນາະ ປັບນັ້ນປັບນີ້ກໍຍັງບໍ່ໄດ້ຢູ່ ງານໄທນີ້. ງານຫວຽດນາມນີ້ໂອເຄກວ່າເນາະ ງານຫວຽດນາມບໍ່ໄດ້ຈຸກຈິກ. ປັບແຕ່ງກໍງ່າຍເນາະ ງານຫວຽດນາມເນາະ ບໍ່ຄ່ອຍມີບັນຫາ. ງານໄທນີ້ ໂອ້ຍ ບັນຫາຫຼາຍໆ. ສຳລັບເຮົາໄດ໋ ແຕ່ວ່າຄົນອື່ນບໍ່ຮູ້ເນາະ. ຄົນໃດທີ່ເຄີຍໃຊ້ງານໄທ ໃຜທີ່ເຄີຍໃຊ້ງານໄທກໍຄອມເມັນມາບອກກັນເດີ ມາແຊປະສົບການແດ່. ສຸດທ້າຍນີ້ກໍຂໍຂອບຄຸນ FC ເນາະ ທີ່ຕິດຕາມຮັບຊົມມາຕະຫຼອດເນາະ. ຂໍຂອບໃຈທີ່ມາກົດໄລ ກົດຄອມເມັນນຳກັນເນາະ. ດຽວເຈີກັນຄລິບໜ້າເນາະ. ຄລິບໜ້າດຽວຊິອອກໄປລ່າກ່ອນເນາະ ເພາະວ່າຊ່ວງນີ້ມັນບໍ່ຄ່ອຍມີເວລາວ່າງເນາະ ບໍ່ຄ່ອຍມີເວລາວ່າງອອກໄປ. ດຽວເຈີກັນຄລິບໜ້າເນາະ. ສະບາຍດີ ຂອບຄຸນທີ່ຮັບຊົມເນາະ.